ເອົາ ຂອບໃຈເອື້ອຍຫຼາຍໆເດີ. ໄດ້ຈ້າ. ລາຍຈ່າຍການປິ່ນປົວຄັ້ງນີ້ ຄັ້ງນີ້ເປັນຄັ້ງທີ່ຫຼາຍທີ່ສຸດເລີຍ ໃຊ້ຈ່າຍເງິນ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະຂີ່ລົດມາຮອດເຊກອງແລ້ວ. ອັນນີ້ກະຄືເຮືອນຂອງອາວບຸນທ່ຽວເນາະ. ຂີ່ລົດມາຈາກປາກເຊມາພັກຢູ່ນີ້. ຕອນນີ້ກະພໍດີ 3 ໂມງແລງເນາະ. ເຮົາກະຮີບໄປເອົາເຄື່ອງ ຢ້ານວ່າເຂົາຊິປິດອັນຫ້ອງການເນາະ ຖ້າວ່າກາຍເວລາ. ເອົາເຄື່ອງນີ້ແມ່ນເຮົາເອົາຊ່ວງເຂົ້າການຫັ້ນແຫຼະ ຖ້າວ່າເຮົາບໍ່ທັນນີ້ເຮົາຈະບໍ່ໄດ້ເນາະ ເພາະວ່າມື້ອື່ນເຮົາກໍຊິກັບບ້ານແລ້ວ ຕ້ອງຮີບໄປເອົາເນາະ. ຫາກໍມາຮອດໃໝ່ໆນີ້ແຫຼະ ມາພັກຢູ່ນີ້ ຮູ້ສຶກວ່າເມື່ອຍໆ ແຕ່ກໍຕ້ອງແລ່ນໄປແລ່ນມາເລີຍເນາະ ບໍ່ຄ່ອຍໄດ້ພັກໄດ້ຜ່ອນປານໃດ. ບີແຂ້ງກະມັນ ລັກສະນະມັນເບັ່ງມັນບວມ ຈັກເປັນຫຍັງ ຫຼືວ່າຍ້ອນເຮົາສົ່ງຢາບໍ່? ບາງທີກະສົ່ງຢາແລ້ວກະອອກເມືອເລີຍ. ເພິ່ນກຳນົດ 5 ມື້ ແຕ່ວ່າເຮົາບໍ່ໄດ້ສົ່ງຮອດ 5 ມື້ 4 ມື້ເທົ່ານັ້ນເນາະ ເຮົາສົ່ງ. ຄ່າໃຊ້ຈ່າຍນີ້ແພງສຸດເລີຍທຸກຄົນເອີຍ. ໄປ ມີແຕ່ເຮົາໄປຖາມເບິ່ງຢູ່ຫ້ອງການໄປສະນີເນາະ ຊິຖາມເຄື່ອງ ແລ້ວກະພິນຊ່ອງຢູທູບຂອງເບົາຍູກ ວ່າເຂົາຊິສົ່ງມາຮອດຫຼືບໍ່ເນາະ ເພາະວ່າປົກກະຕິພິນຢູທູບເຂົາກໍສົ່ງທາງຫ້ອງການໄປສະນີເນາະ. ໄປ ເຮົາຍ່າງໄປເບິ່ງນຳກັນ. ບໍ່ແມ່ນຍ່າງດອກ ຂີ່ລົດ ເພາະວ່າມັນໄກເນາະ ຄັນຍ່າງນີ້ກະບໍ່ໄຫວເນາະ.ຮອດແລ້ວ ຫ້ອງການໄປສະນີເຊກອງ. ມີແຕ່ເຮົາຈະໄປຖາມເນາະ ເຄື່ອງຂອງເຮົາ ແຕ່ເຮົາໄປຖາມພະນັກງານຢູ່ໃນເນາະ ເບິ່ງ. ສະບາຍດີເອື້ອຍ. ເຈົ້າ. ອັນນັ້ນ ຂໍຖາມແດ່ ເຄື່ອງທີ່ສົ່ງມາຈາກໄທ. ໂອ້ ສົ່ງມາຈາກໄທ. ແມ່ນລະ. ສົ່ງໃຫ້ການ ສົ່ງໃຫ້ ຊື່ຫຍັບອາເວີນ. ຢູ່ອັນນັ້ນບໍ່ ມີເພິ່ນໂທຫາແມ່ນບໍ່? ແມ່ນແຫຼະ ເພິ່ນໂທຫາຄັ້ງກ່ອນ. ຢູ່ອີ່ຫຍັງເກາະ? ຫຍັບອາເວີນ. ບໍ່ ບ້ານເຈົ້າຢູ່ຫັ້ນ. ບ້ານອາເວີນເດ້ ແມ່ນແຫຼະເດ້ ຊື່ເຮົາ. ອັນນີ້ເບີນ້ອງບໍ່? ແມ່ນແຫຼະ. ເຈັດໂຕເນາະ. ແມ່ນ. ເພິ່ນສົ່ງກໍດົນແລ້ວ ແຕ່ວ່າເຮົາບໍ່ມີໂອກາດລົງມາເອົາ. ມັນໄກບໍ່? ແມ່ນ ກໍເລີຍວັນນີ້ແຫຼະ ມີເວລາໄດ້ເຂົ້າມາເອົາ. ກໍບໍ່ໜັກປານໃດເນາະ ເຄື່ອງ. ເນາະ ເຊັນ ບໍ່ໄດ້ ເຊັນຊື່. ເຮົາເຂົ້າມາຢູ່ນີ້ ຖ້າວ່າບໍ່ຖືກວັນເຂົ້າການ ເຮົາກໍບໍ່ໄດ້ເອົາ. ເຮົາລົງມາຊ່ວງວັນເສົາວັນທິດ ແຕ່ວ່າເຮົາບໍ່ໄດ້ເຂົ້າມາເອົາ ເພາະວ່າເຂົາກໍບໍ່ໄດ້ມາປະຈຳການ. ຕ້ອງໄດ້ເຂົ້າມາຊ່ວງເຂົາປະຈຳການ ຈຶ່ງສາມາດເອົາເຄື່ອງນີ້ໄດ້. ໄດ້ເຄື່ອງຮຽບຮ້ອຍ. ຂອບໃຈເດີເອື້ອຍ. ເອື້ອຍ ຢາກຖາມໜ້ອຍໜຶ່ງ ອັນນັ້ນ ບ່ອນເຂົາສົ່ງພິນຢູທູບບ່ອນໃດ? ຢູ່ນີ້ແຫຼະ. ຢາກເບິ່ງພິນຂອງອັນນ້ອງຊາຍຢູທູບເພິ່ນ. ຄືວ່າບໍ່ມີມາເນາະ ມື້ລະເຮັດ ເມືອກະແຕ່ ບໍ່ເຫັນ ບໍ່ທັນມາ. ບໍ່ທັນມາ. ອໍ ກໍເຫັນລົດເພິ່ນໄວ້ນີ້. ຖືວ່າພິນຊ່ອງຢູທູບຂອງບ່າວຍູບນີ້ຍັງບໍ່ທັນມາຮອດ. ອອກມາເບິ່ງແລ້ວບໍ່ເຫັນ. ມີແຕ່ລໍເບິ່ງອີກຕໍ່ໄປວ່າເຮົາຊິໄດ້ຫຼືບໍ່. ໄດ້ແຕ່ເຄື່ອງນີ້ແຫຼະ ເອົາໄປ. ເອົາ ຂອບໃຈເອື້ອຍຫຼາຍໆເດີ. ໄດ້ກັນ ກັບກ່ອນ. ບໍ່ມັດກໍໄດ້ ເພາະວ່າບໍ່ໄກຈາກນີ້ໄປຮອດເຮືອນທີ່ເຮົາພັກ. ລາຍລະອຽດຢູ່ນີ້ແຫຼະ ເພິ່ນຂຽນນີ້ ມິສເຕີຍັບເນາະ ແລ້ວກໍມີເບີໂທ ເບີໂທຂ້ອຍ ບ້ານອາເວີນ ເມືອງກະລຶມເນາະ ແຂວງເຊກອງ. ແຕ່ຄວາມຈິງນີ້ຂ້ອຍກໍບໍ່ໄດ້ຕິດຕໍ່ກັບ FC ຜູ້ນີ້ເນາະ ໜ້າຈະແມ່ນ FC ທີ່ເຄີຍຝາກເຄື່ອງມາແລ້ວແຫຼະ ເພິ່ນຈຶ່ງຮູ້. ເພາະວ່າປົກກະຕິນີ້ຂ້ອຍຮັບເຄື່ອງຈາກ FC ນີ້ ຂ້ອຍກໍໄດ້ຕິດຕໍ່ທາງເຟສບຸກ ແຕ່ວ່າເຄື່ອງໂຕນີ້ນີ້ແມ່ນຂ້ອຍບໍ່ໄດ້ຕິດຕໍ່ຫາທາງເຟສບຸກ ແມ່ນແຕ່ເພິ່ນຄອມເມັນບອກວ່າເຄື່ອງມາຮອດແລ້ວເນາະ ເພິ່ນຄອມເມັນໃນຢູທູບເນາະ. ອັນນີ້ລາຍຊື່ເພິ່ນ ວັດທະນາເນາະ ວັດທະນາ ອິນໄຊຍາສີເນາະ ຄືຊິແມ່ນຄົນທີ່ເຄີຍຝາກມາແລ້ວແຫຼະ ເຂົາຈຶ່ງຮູ້ຈັກ. ຢູ່ນີ້ກໍແມ່ນລາຍລະອຽດທີ່ເພິ່ນຂຽນ ແຕ່ວ່າມັນບໍ່ຄ່ອຍແຈ້ງແລ້ວ. ນ້ຳໜັກເຄື່ອງນີ້ 2.56 ກິໂລກຣາມ ກໍບໍ່ໜັກປານໃດ 2 ກິໂລປາຍ. ແຕ່ເຮົາຍັງບໍ່ທັນແກະເນາະ ເອົາໄປແກະຢູ່ບ້ານ ໄປເບິ່ງຢູ່ບ້ານເຮົາ ເຮົາຊິເອົາເມືອແບບນີ້ແຫຼະ ແຕ່ຊິເອົາໄວ້ຢູ່ໃນເຮືອນເພິ່ນ. ປະໄວ້ຢູ່ນີ້. ເຮືອນຂອງອາບຸນທ່ຽວກໍງາມແລ້ວ ເພິ່ນປູກະໂຫຼ. ແຕ່ກ່ອນເຮົາມານອນຢູ່ນີ້ ເພິ່ນບໍ່ໄດ້ປູກະໂຫຼເດ້. ມາຄັ້ງນີ້ນີ້ເພິ່ນກະປູແລ້ວ ຕົບແຕ່ງແລ້ວ ງາມຂຶ້ນບາດນີ້. ໃສ ອາບຸນທ່ຽວຍັງບໍ່ທັນມາ? ຍັງ. ມັນຍັງປະຈຳການຢູ່. ຢູ່ຫ້ອງຄົວນີ້ຍັງບໍ່ທັນຕິດກະໂຫຼເນາະ. ເຮົາຊິພາທຸກຄົນມາເບິ່ງລາຍຈ່າຍທີ່ເຮົາປິ່ນປົວຢູ່ຄລີນິກ ເປັນໂຮງໝໍຂອງຄົນຈີນເນາະ ແຕ່ວ່າມີຄົນລາວເປັນຜູ້ແປ. ມາເບິ່ງນຳກັນວ່າເຮົາໃຊ້ຈ່າຍເທົ່າໃດຄ່າຢາ. ອັນນີ້ກະເທື່ອທຳອິດທີ່ຂ້ອຍປິ່ນປົວ ໃຊ້ເງິນຫຼາຍທີ່ສຸດເລີຍ. ອັນນີ້ທຸກຄົນມາເບິ່ງນະ ເບິ່ງແບບຊັດເຈນ. ເຮົາຊິລອງບວກເຂົ້າກັນເນາະ ບວກເຂົ້າກັນລວມທັງໝົດວ່າເທົ່າໃດເນາະ. ອັນນີ້ໂຕເຮົາໂອນວັນນີ້ເນາະ ວັນທີ 24 ເດືອນ 12 ມີຊື່ຂອງເພິ່ນເລີຍນີ້ ຊື່ຢາງເນາະ 1,930,000 ກີບ 1930 ບວກໃຫ້ ໂອນເງິນອອກ ໂຕນີ້ບໍ່ແມ່ນ ໂຕນີ້ໂອນໃຫ້ນ້ອງຊາຍ. ນີ້ອີກໂຕເພິ່ນເນາະ ໂຕຊື່ເພິ່ນ 2,770,000. ບວກຕໍ່ໂຕນີ້ອີກ 3,260,000. ບວກຕໍ່ອີກ 2,770,000. ນີ້ 10 ລ້ານປາຍແລ້ວ ໂຕສະເພາະເງິນທີ່ເຮົາໂອນໄດ໋ໂຕນີ້ ແລ້ວກະຄ່າກວດອີກ. ໂຕທຳອິດຂ້ອຍບໍ່ໄດ້ໂອນ ຂ້ອຍຈ່າຍເງິນສົດ. ຄ່າກວດນີ້ໂຕຂ້ອຍຖອນອອກເນາະ 2 ລ້ານ ແຕ່ວ່າຂ້ອຍຈ່າຍນີ້ 750,000 ກີບເນາະ ບວກອີກ 750,000 ມັນຕົກຢູ່ 11 ລ້ານເນາະ. ອັນນີ້ແຫຼະ ລາຍຈ່າຍການປິ່ນປົວຄັ້ງນີ້ 11 ລ້ານປາຍ. ເຮົາຫາເງິນ 11 ລ້ານປາຍນີ້ ອີຫຼາກອີເຫຼືອ ລວມເຖິງຄ່າກິນຢູ່ໃນຫ້ອງຫັ້ນກະ 12 13 ພຸ້ນແຫຼະເນາະ. ຫາເງິນ 4-5 ເດືອນພຸ້ນແຫຼະ ຄັນຊິໄດ້ ແຕ່ວ່າເຮົາຈ່າຍເດືອນດຽວເບິດເລີຍ. ຄັ້ງນີ້ເປັນຄັ້ງທີ່ຫຼາຍທີ່ສຸດເລີຍ ໃຊ້ຈ່າຍເງິນ 11 ລ້ານປາຍ ແຕ່ວ່າເຈັບແອວນີ້ຍັງຮູ້ສຶກວ່າບໍ່ເຊົາ. ທຳອິດເຮົາຄິດວ່າອັນນັ້ນໝາກໄຂ່ຫຼັງອັກເສບ ເຮົາເຈາະເລືອດອີໂກອີກ ແຕ່ເພິ່ນບອກຜົນກວດກໍບໍ່ເປັນຫຍັງ ປົກກະຕິດີເນາະ ມີແຕ່ເພິ່ນວ່າອັນນັ້ນກະດູກທັບເສັ້ນ ກະດູກທັບເສັ້ນ ເຮົາເຮັດວຽກຄ່ອນຂ້າງໜັກ ກໍເລີຍມັນເປັນແນວນັ້ນ. ແລ້ວກໍອີກຢ່າງນີ້ ທໍ່ປັດສະວະອັກເສບ ມັນມີເຖິງອັນນັ້ນ ຕ່ອມລູກໝາກແດ່ ເພິ່ນວ່າແນວນັ້ນ ແຕ່ກະມັນບໍ່ຮ້າຍແຮງປານໃດ ມັນຂັ້ນເລີ່ມຕົ້ນເນາະ ຖ້າວ່າເຮົາປະດົນອາດຈະເປັນຮ້າຍແຮງກວ່ານີ້ເນາະ ຖືວ່າດີເຮົາມາໄວແດ່ເນາະ ມັນຫາກະເປັນ 2 ເດືອນນີ້ແຫຼະ ເຮົາຮູ້ສຶກເຈັບ ກໍເລີຍຮີບມາຮັກສາເນາະ. ສົມພໍດອກ ເຮົາຍ່ຽວຍາມໃດກໍເຈັບເນາະ ເຈັບໃນທໍ່ນີ້ແຫຼະ ທໍ່ຍ່ຽວ. ແຕ່ຕອນນີ້ນີ້ເລື່ອງຍ່ຽວນີ້ແຄ່ແນ່ແລ້ວ ບໍ່ເຈັບປານໃດ. ໂຕເຈັບນີ້ຍັງແອວນີ້ແຫຼະເຈັບ. ແລ້ວກໍເມື່ອເຮົາສົງນ້ຳ ຕີນເຮົາກໍບວມເນາະ ບີແຂ້ງບວມໝົດສອງເລີຍ ມັນເບັ່ງແຮງ ບໍ່ຈັກເປັນຫຍັງເນາະ ຫຼືວ່ານ້ຳຢາມັນເຂົ້າໄປໃນຮ່າງກາຍເຮົາ ມັນເຮັດໃຫ້ຮ່າງກາຍເຮົາກະມີການປ່ຽນແປງ. ໂອ້ຍ ເມືອບ້ານຜູ້ດີແຫຼະ ເມຍຊິວ່າເຮົາໃຊ້ເງິນຫຼາຍອີກ ໃຊ້ຈ່າຍຫຼາຍໂພດເນາະ. ເອົາ ສຳລັບຄລິບນີ້ເຮົາກະຊິຂໍຈົບຢູ່ນີ້ແຫຼະ ການມາອັບເດດເນາະ ການຮັກສາປິ່ນປົວສະເພາະຄັ້ງນີ້ ສີ່ຄັ້ງເຮົາສົ່ງນ້ຳເນາະ ນ້ຳມັນເປັນກະຕຸກນີ້ແຫຼະ ເຂົາສົ່ງນ້ຳຢາ ເຮົາກໍບໍ່ຮູ້ວ່າຢາແນວໃດເຂົາສົ່ງເນາະ ເຮົາບໍ່ຮູ້ອີ່ຫຍັງ ແມ່ນແຕ່ເຂົາຈັບຢາມາສົ່ງ ເຮົາກໍແມ່ນແຕ່ໃຫ້ແນວນັ້ນແຫຼະເນາະ. ແລ້ວກະຈັ່ງໃດກະຂໍຂອບອົກຂອບໃຈ FC ທຸກໆຄົນທີ່ຄອຍໃຫ້ກຳລັງໃຈມາຕະຫຼອດ ຄອຍເບິ່ງຄລິບຂອງເຮົາເນາະ. ຈັ່ງໃດກະຂອບຄຸນຫຼາຍໆອີກຄັ້ງເນາະ. ເອົາ ບາຍບາຍ ພໍ້ກັນຄລິບຕໍ່ໄປ.